ບໍລິສັດພັດທະນາເຂດເສດຖະກິດໃໝ່ສີທັນດອນ ໄດ້ລາຍງານໃນມື້ວັນທີ 25 ກັນຍາ 2018 ກ່ຽວກັບຄວາມຄືບໜ້າຂອງໂຄງການໃນໄລຍະທີ 1 ແຕ່ປີ 2018 ຫາປີ 2025 ທີ່ໄດ້ສຳເລັດການສຳຫຼວດເນື້ອທີ່ ພ້ອມທັງຈົດທະບຽນສ້າງຕັ້ງບໍລິສັດໃນເຂດພັດທະນາຈຳນວນຫົກບໍລິສັດ ແລະ ອອກແບບເສັ້ນທາງອ້ອມດອນໂຂງ ຍາວ 43 ກິໂລແມັດ ຊຶ່ງຈະເລີ່ມກໍ່ສ້າງໃນເດືອນຕຸລານີ້ ແລະ ທັງທາງລຽບແຄມຂອງຈາກຄອນພະເພັງຫາບ້ານຂີ້ນາກ. ດັ່ງເຈົ້າໜ້າທີ່ທີ່ກ່ຽວຂ້ອງກັບໂຄງການນີ້ກ່າວວ່າ: ຢູ່ໃນຂັ້ນຕອນຊິລົງມືກໍ່ສ້າງ ທຳອິດນະ ປີກາຍຫັ້ນເພິ່ນເຊັນ MOU ນຳກັນ ແມ່ນສຳຫຼວດສຶກສາຄວາມເປັນໄປໄດ້ໃນການພັດທະນາ ສຶກສາແລ້ວນະ ພວມເຊັນ PDA ກຽມຊິລົງມື ຖືວ່າການເຮັດທຸກຢ່າງຫັ້ນຍັງບໍ່ທັນໄດ້ເຮັດ. ວັນເສົານີ້ເພິ່ນຊິລົງມື ອັນນັ້ນແມ່ນເຮັດກິດຈະກຳໜຶ່ງ ຊ່ວງໄລຍະທີ 1 ແມ່ນ 2018 ຫາ 2025 ເພິ່ນມີປະມານ 17 ກິດຈະກຳນີ້ນະ ເພິ່ນຊິລົງມືກໍ່ສ້າງແມ່ນທາງອ້ອມດອນໂຂງ. ທ່ານກ່າວຕື່ມວ່າ ສຳລັບການໂຍກຍ້າຍປະຊາຊົນເມືອງໂຂງແປດບ້ານ ປະມານ 140 ຄອບຄົວ ທີ່ຈະໄດ້ຮັບຜົນກະທົບນັ້ນ ໄດ້ແຕ່ງຕັ້ງຄະນະກຳມະການຊົດເຊີຍຄ່າເສຍຫາຍ ແລະ ຈັດສັນໂຍກຍ້າຍລະດັບສູນກາງ ແລະ ທ້ອງຖິ່ນແລ້ວ, ແຕ່ຄົງຍັງອີກດົນ, ດັ່ງທີ່ທ່ານກ່າວວ່າ: ຄວາມໝາຍຄວາມວ່າ ຖ້າວ່າເຮົາໄດ້ເຮັດເຕັມໂຕຫັ້ນນະ ມັນຈະໄປຮອດພຸ້ນຮອດພຸ້ນ ແຕ່ສ່ວນການໂຍກຍ້າຍຫັ້ນ ເພິ່ນຈະຈັດສັນຫັ້ນ ກໍຍັງຂັ້ນຕໍ່ໄປຍັງດົນຕິ ໂຕນັ້ນຫາ ຖືວ່າຍັງບໍ່ທັນໄດ້ເຮັດຮອດພຸ້ນ. ກໍໝາຍຄວາມວ່າທີ່ເຂົາໂຍກຍ້າຍຕ້ອງດີກວ່າເກົ່າ ແຕ່ວ່າເຂົາຍ້າຍໄປຕ້ອງມີບ່ອນຢູ່ ບ່ອນທຳການຜະລິດ ແລະ ຊີວິດການເປັນຢູ່ດີຂຶ້ນກວ່າເກົ່າ. ອັນນີ້ກໍກຳບໍ່ໄດ້ລະອຽດ ບໍ່ທັນໄດ້ເຮັດຕົວຈິງ ມັນມີຄະນະກຳມະການເພິ່ນ. ຕາມຂໍ້ມູນຈາກທ່ານ ລາຕີ ສີສຸພັນນະວົງ ຮອງປະທານບໍລິສັດພັດທະນາສີທັນດອນຈຳກັດ ເວົ້າວ່າ ໃນໄລຍະ 3 ເດືອນ ນັບແຕ່ມື້ເຊັນສັນຍາໂຄງການເມື່ອທ້າຍເດືອນມິຖຸນາ 2018 ມານັ້ນ ໄດ້ອອກແບບເຮືອນຮັບແຂກ ແລະ ທີ່ຢູ່ອາໄສຂອງພະນັກງານ 200 ຫ້ອງ, ໄດ້ສຳເລັດການສຳຫຼວດແຫຼ່ງທ່ອງທ່ຽວ ໂດຍສະເພາະແມ່ນຄອນພະເພັງ ແລະ ສົມພາມິດ ແລະ ກຳລັງປັບປຸງແຜນແມ່ບົດໃຫ້ເໝາະສົມກັບສະພາບຕົວຈິງ, ໂດຍສະເພາະໂຄງຮ່າງພື້ນຖານຂອງເຂດຕ່າງໆ ໃນເນື້ອທີ່ 7000 ປາຍເຮັກຕາ, ສຳຫຼວດອອກແບບຣີສອດສອງແຫ່ງ, ຮວມທັງໂຮງແຮມກາສິໂນທີ່ຈະເລີ່ມກໍ່ສ້າງໃນປີ 2019. ເນື້ອທີ່ໂຄງການເຂດເສດຖະກິດໃໝ່ສີທັນດອນທັງໝົດ 9846 ເຮັກຕາ, ການກໍ່ສ້າງແບ່ງອອກເປັນຫົກໄລຍະ ແຕ່ປີ 2018 ຫາ 2050, ໄລຍະທີ 2 ແຕ່ປີ 2018 ຫາ 2025 ໃນເນື້ອທີ່ 7075 ເຮັກຕາ ໃນເຂດຄອນພະເພັງ ກວມເອົາແປດບ້ານ, ອາຍຸສຳປະທານ 50 ປີ. ທາງການຕັ້ງເປົ້າໝາຍຈະສ້າງເມືອງໂຂງໃຫ້ເປັນເມືອງຕົວແບບຂອງການພັດທະນາເສດຖະກິດສັງຄົມ, ຈະໃຊ້ງົບປະມານສ້າງ 9 ຕື້ປາຍໂດລາສະຫະລັດ. ບໍລິສັດຈີນລົງທຶນ 80 ເປີເຊັນ ແລະ ບໍລິສັດໃນປະເທດລາວ 20 ເປີເຊັນ.